ຊິເອົາໃຫ້ແລ້ວບໍ່ຈຸດນີ້ບໍ່? ອໍ ຊິວາງຈຸດນີ້ ກໍຊິໄປໄລ່ລ່າປາຄືເກົ່າທຸກຄົນ. ຜູ້ໃດບໍ່ເຄີຍໄປຕາມກ້ອນຫີນ ໜ້າຊິໄປບໍ່ໄດ້ເດ້ທຸກຄົນ ຄັນຜູ້ໃດບໍ່ຖະໜັດພີ່ນ້ອງ. ເຮົາຕ້ອງຖະໜັດກ່ຽວກັບ ຕ້ອງຊອກມັນມີກ່ອນບໍ່? ຖ້າເປັນ ສະບາຍດີທຸກຄົນ, ມື້ນີ້ສາວສຸກກະຊິມາຫາກິນແບບໂບລານຄືເກົ່າທຸກຄົນ, ຊິມາໄລ່ປາຄືເກົ່າແບບສາວສຸກເຮັດຄືເດຍທຸກຄົນ. ມື້ນີ້ກະມາເບິ່ງນຳກັນເລີຍ, ສາວສຸກກະຊິພາບ່າວບຸນຕາໄປນຳທຸກຄົນ. ເບິ່ງວ່າສູດສາວສຸກເຮັດແນວໃດທຸກຄົນ. ສະບາຍດີ. ສະບາຍດີເດີທຸກຄົນ, ສະບາຍດີ FC ສາວສຸກ ທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ບັນຍາກາດຍາມແລງ, ມື້ນີ້ເຮົາກະໄປໄລ່ລ່າປາຄືເກົ່າທຸກຄົນເອີຍ. ຫາກິນແບບໂບລານ. ສາວສຸກກະ ຊ່ວງນີ້ກະຄືນ້ຳແກງມັນກະຊິຫຼຸດລົງ, ສາວສຸກກໍວ່າປາຫຼາຍພີ່ນ້ອງ. ຊ່ວງນີ້ກໍເລີຍຕາມຕິດວິຖີຊີວິດນ້ອງດຳລົງຊີວິດແບບໃດພີ່ນ້ອງ. ແຕ່ລະໝູ່ບ້ານບອມຕາໄປຖ່າຍຄລິບກະມີແຕ່ສາວສຸກຫາຢູ່ຫາກິນ, ສາວໂທກໍບໍ່ເຄີຍຫາກິນ ບອມຕາຖາມທຸກຄົນ. ກໍເລີຍມັນແປກ, ກໍເລີຍມື້ນີ້ກໍຈັດໃຫ້ຕາມຄຳຂໍ FC ໄດ້ຮັບຊົມວິຖີຊີວິດແບບໂບລານ ໂບລານເລີຍທຸກຄົນ. ແລ້ວກໍໄປນຳກັນພີ່ນ້ອງ ໄປ. ແມ່ນ ເຄມເຊລອງແລ້ວເດີ ເບິ່ງນຳກັນທຸກຄົນ. ບັນຍາກາດຕອນແລງມ່ວນຫຼາຍທຸກຄົນ, ບາງຄົນກໍອາບນ້ຳ ບາງຄົນກໍຊິໃສ່ມອງແລ້ວທຸກຄົນ. ຕອນນີ້ສາວສຸກກໍອາດຊິໄປຫາກິນແບບໂບລານທຸກຄົນ, ຫາກິນແບບສາວສຸກຫາກິນແບບແຕ່ກ່ອນແຫຼະທຸກຄົນ. ມີຫຼາຍ FC ຢາກເບິ່ງສາວສຸກຫາກິນແບບນັ້ນ ກໍເລີຍສາວສຸກກະໄປຫາກິນແບບນັ້ນເລີຍທຸກຄົນມື້ນີ້. ດົນແລ້ວສາວສຸກກໍບໍ່ໄດ້ຫາກິນແບບນີ້ທຸກຄົນ. ອັນນີ້ກໍຄືແກງບ້ານສາວສຸກແລ້ວທຸກຄົນ. ບັນຍາກາດຍາມແລງນີ້ມ່ວນຫຼາຍທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຮົາກະມາຮອດແກ້ງແລ້ວເດີທຸກຄົນເດີ. ຮອດແກ້ງເຮົາກະຊິເດີນທາງຕໍ່ມື້ນີ້ທຸກຄົນ. ໄປ ເດີນທາງຕໍ່ທຸກຄົນເອີຍ. ຊິໝານຫຼືບໍ່ໝານມື້ນີ້? ມື້ນີ້ຝົນຟ້າອາກາດແດດແຮງຫຼາຍເລີຍທຸກຄົນ, ແດດແຮງຫຼາຍເລີຍມື້ນີ້. ທຳມະຊາດມ່ວນຫຼາຍເລີຍມື້ນີ້ເດີທຸກຄົນ, ເພາະວ່າຊ່ວງນີ້ກະປາຂະຍອງບໍ່ມີແລ້ວພີ່ນ້ອງ, ເຂົາເຈົ້າກະບໍ່ໄດ້ໄປສອນ. ນີ້ ວິວຢູ່ທີ່ແກ້ງບ້ານໂຄນສີ ເປັນບ້ານຂອງສາວສຸກພີ່ນ້ອງ. ນ້ຳກະໃສໆເລີຍ. ທຳມະຊາດອຸດົມສົມບູນເລີຍທຸກຄົນ ໃນຄືນນີ້. ເອົາ ເລີ່ມໄປ ບຸນຊ່ວງເຮືອ ຜູ້ສາວກາມໃຫຍ່. ເລັວໆ ເລັວໆ ຜູ້ສາວກາມໃຫຍ່ ແຮງໆໂລດ. ເບິ່ງທຸກຄົນ ບັນຍາກາດຢູ່ທາງພຸ້ນຈະເປັນໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານນີ້ທຸກຄົນເດ້. ລົມພັດແຮງເລີຍທຸກຄົນ ນີ້ ລົມພັດແຮງເລີຍ ເຮົາກະໄປຊ້ານິດໜຶ່ງ. ອ້າວ ທຸກຄົນ ຕອນນີ້ແມ່ນເຮົາກະຊິຮອດຝັ່ງເລີຍເດີທຸກຄົນເດ້. ນີ້ ອັນນີ້ຄືຈຸດໝາຍທີ່ເຮົາ ໄລ່ລ່າປາມື້ນີ້ຫາກິນແບບໂບລານເລີຍທຸກຄົນ. ຮຽບຮ້ອຍ ຮອດຝັ່ງແລ້ວເດີທຸກຄົນເອີຍ. ເອົາ ຕອນນີ້ກໍຄືສາວສຸກກໍຊິກຽມອຸປະກອນກ່ອນ ຊິມາປະສົມເຫຍື່ອ ເພາະວ່ານ້ຳມັນຫຼຸດລົງຫຼາຍເລີຍທຸກຄົນ. ຊ່ວງນີ້ກໍບໍ່ມີແລ້ວ ຊາວບ້ານເຂົາເຈົ້າກໍສອນປາຂະຍອງ ກໍຄືຈຸດນູນພີ່ນ້ອງເອີຍ ຈຸດນັ້ນລະພີ່ນ້ອງ ເຫັນບໍ່? ເປັນບັງທີ່ເກັ່ງໆລະພີ່ນ້ອງ ເຂົາເຈົ້າມາສອນປາຂະຍອງ ແຕ່ນ້ຳຊ່ວງນີ້ນ້ຳລົງຫຼາຍ ກໍເລີຍບໍ່ມີປາຂະຍອງອອກເລີຍທຸກຄົນເອີຍ. ຍັງປົດຢູ່ບໍ່? ໂອ້ ໂຊກາມໃຫຍ່ເນາະ ຜູ້ສາວກາມໃຫຍ່. ປະສົມເຫຍື່ອບໍ່ສາວສຸກ? ເອົາ ເບິ່ງນ້ອງປະສົມເຫຍື່ອກ່ອນເດີທຸກຄົນ. ເຫຍື່ອຈະບໍ່ຫຼາຍເນາະ ຄັນໃສ່ຂະໜົມປັງໜ້າຈະຄັກກວ່າເດ້. ເຄີຍໃສ່ຢູ່ບໍ່ຂະໜົມປັງ? ບໍ່ເຄີຍໃສ່ເລີຍ. ອໍ ຄິດວ່ານ້ອງເຄີຍໃສ່ຂະໜົມປັງ ໜ້າຈະຄັກກວ່າຫຼາຍ. ຖ້າຜູ້ໃດຢາກໄປເບິ່ງວິຖີຊີວິດສາວລາວຫາກິນແບບໂບລານກໍມາໄດ້ເດີທຸກຄົນ. ກໍຄືນ້ອງຄົນນີ້ລະພີ່ນ້ອງ ຫາກິນແບບໂບລານ ມັນແປກຫຼາຍເດ້ພີ່ນ້ອງເອີຍ. ອັນນີ້ນ້ອງກັບມາໃສ່ດິນຊາຍກັບຫ້ຳປົນເຂົ້າກັນ. ເຮັດໄດ້ຮຽບຮ້ອຍບໍ່? ແມ່ນ. ຊິເລີ່ມໄປບໍ່ນ້ອງ? ເລີ່ມໄປ. ເປັນຈັ່ງໃດສາວສຸກ ຊິເອົາໃຫ້ແລ້ວບໍ່ຈຸດນີ້ບໍ່? ແມ່ນ. ອໍ ຊິວາງຈຸດນີ້. ເອົາ ທຸກຄົນ ນີ້ຄືຈຸດທີໜຶ່ງແຫຼະພີ່ນ້ອງ. ໄປເບິ່ງນຳກັນເດີທຸກຄົນ ໄປເບິ່ງນຳກັນເດີພີ່ນ້ອງ ວ່າຊ່ວງນີ້ກະຍາມແລ້ງໆ ນ້ຳກະຫຼຸດລົງ ຫຼຸດລົງຫຼາຍເລີຍ. ເຮົາກະຊິໄປໄລ່ລ່າປາຄືເກົ່າທຸກຄົນ. ແບບນີ້ເດ ບໍ່ໄດ້ອ້ອຍແບບນີ້ບໍ່? ເອົາ ສອງໄມ້ແລ້ວ. ຄັນຜູ້ໃດບໍ່ເຄີຍໄປຕາມກ້ອນຫີນ ໜ້າຊິໄປບໍ່ໄດ້ເດ້ທຸກຄົນ. ຄັນຜູ້ໃດບໍ່ຖະໜັດພີ່ນ້ອງ ເຮົາຕ້ອງຖະໜັດກ່ຽວກັບຍ່າງ. ຕ້ອງຊອກມັນມີກ່ອນບໍ່? ຖ້າເປັນຖ້ຳກໍບໍ່ໄດ້ໃສ່. ເອົາ ນີ້ແມ່ນ້ອງກໍຊິສ່ອງລອງເບິ່ງກ່ອນຊິ ຫອຍຫຼາຍບໍ່? ໂອ້ ເປັນຕາມ່ວນຫຼາຍເດ້ທຸກຄົນ. ບັນຍາກາດຍາມແລງໆ ເຂດໝູ່ບ້ານນີ້ພີ່ນ້ອງ ເພາະວ່າອັນນີ້ຈະເປັນແກ້ງທີ່ເຮົາກະຫຼາຍໆຄົນ ບາງຄົນກໍໃສ່ມອງເດ້. ບັດນີ້ນ້ອງກໍຊິງົມຫອຍກ່ອນ. ໄດ້ຫອຍຫຍັງ? ຫອຍໃຫຍ່ມີບໍ່? ຫອຍໃຫຍ່ບໍ່? ມີບໍ່ຫອຍໃຫຍ່? ຫອຍໃຫຍ່ບໍ່ມີ? ບໍ່ມີບໍ່? ອັນນີ້ກໍເຫັນຫອຍໃຫຍ່ຮະ ເຈົ້າຄືບໍ່ເອົາ? ສອງໜ່ວຍພຸ້ນ. ໂອ້ ເອົາລະແມ ໄປ. ເປັນຫຍັງຄືໃສ່ບໍ່ໄດ້ຢູ່ຫັ້ນ? ແຕ່ເວີຍກໍຊິຕົກດິນແນ່ພີ່ນ້ອງ. ຫຍັງ ອັນນີ້ກໍໃສ່ບໍ່? ໂອ້ ຈຸດນີ້ແນ່ທຸກຄົນ. ໄປພີ່ນ້ອງ ໄປເບິ່ງນຳກັນເດີທຸກຄົນ. ສາມໄມ້ເລີຍເດີທຸກຄົນມື້ນີ້. ອ້າ ເຂົາໃສ່ປະເລີຍເນາະ ມອງຢູ່ນີ້ເນາະ. ນີ້ທຸກຄົນ ເຂົາເຈົ້າໃສ່ມອງປະໄວ້ເລີຍ. ນີ້ເດ້. ນີ້ ນີ້ ນີ້. ອັນນີ້ເປັນສູດຂອງສາວສຸກ ຫາຢູ່ຫາກິນເດີທຸກຄົນເອີຍ. ບໍ່ໃຫ້ນ້ຳໄຫຼ. ອໍ ຖ້ານ້ຳໄຫຼເຮົາກໍຈັບບໍ່ທັນເດ້ທຸກຄົນເອີຍ. ກໍເລີຍນ້ອງກໍຊິມາກັ້ນເອົາແຮ່ຊາຍມາກັ້ນໄວ້. ທຳມະຊາດອຸດົມສົມບູນເລີຍເຂດນີ້ເດີທຸກຄົນ. ໄດ້ ປາຊິຂຶ້ນນີ້ໄດ໋ ນັ້ນນະ ຈະບໍ່ມີຫົດນ້ຳ. ໂອ້ຍ ໃສ່ນີ້ກໍໄດ້. ຈະຈື່ໝົດບໍ່? ຈັກໄມ້ແລ້ວ? ເອົ້າ ຮະ? ຈັກໄມ້ແລ້ວຈຸປະ? ຫົກໄມ້ແລ້ວ. ເອົ້າ ນຶກວ່າຫົກໄມ້ກໍຫົກໄມ້ແລ້ວທຸກຄົນ. ຫົກບ່ອນແລ້ວທີ່ນ້ອງວາງໄປ. ໂອ້ ໜ້າຈະເປັນຫົວຫຼາຍເລີຍ ເພື່ອຊິໄດ້ຮູ້ບ່ອນຈຸດທີ່ເຮົາວາງເຫຍື່ອໄວ້ ແລ້ວກໍມາອ້ອຍປາທຸກຄົນ. ຕ້ອງເລາະຍ່າງແບບນີ້ລະພີ່ນ້ອງ ເປັນຈຸດ ເປັນຈຸດ ເປັນບ່ອນແຫຼະ. ຖ້າຄືບ່າວວັງຕາໜ້າຈະໃສ່ຫຼາຍຈຸດເລີຍທຸກຄົນເອີຍ ແຕ່ນ້ອງກະຫາຈຸດທີ່ນ້ອງເຄີຍຫາຢູ່ຫາກິນ. ເຮົາກະບໍ່ຖະໜັດກ່ຽວກັບຫາຢູ່ຫາກິນແບບນີ້ ກະຫາກິນບໍ່ໄດ້ເດ້ທຸກຄົນ ບໍ່ໝານ. ງາມຢູ່ເນາະ ໝາຍນີ້ງາມແລ້ວ ໝາຍນີ້ນະ ສຸດຍອດເລີຍ ໝາຍນີ້ມາແນ່ນອນ. ໄປ ກັບຕໍ່ ເພື່ອຊິເບິ່ງຫາໝາຍທີ່ເອົາປາເຂົ້າກໍບໍ່ແມ່ນງ່າຍເດ້ທຸກຄົນ. ເຮົາກໍຕ້ອງຄອຍເລາະໆແບບນີ້ລະ. ອ້າວ ຕອນນີ້ກໍຄືສາວສຸກກະ ເພິ່ນກະຊິໄປວາງກ່ອນທຸກຄົນ ໄປວາງເຫຍື່ອກ່ອນ. ນີ້ບັນຍາກາດຍາມແລງໆ ຕາເວັນກະຊິຕົກດິນ ວິວທຳມະຊາດ ມີແຕ່ປ່າ ມີແຕ່ດົງ ອຸດົມສົມບູນເລີຍພີ່ນ້ອງ. ມື້ນີ້ລົມພັດບ່ອຍໆເລີຍ ທຳມະຊາດໝູ່ບ້ານນີ້ສຸດຍອດຫຼາຍເລີຍ. ມີແຕ່ແກງເບິດພີ່ນ້ອງ ຊາວບ້ານກາງຄືນນີ້ໃສ່ມອງ ບາງຄົນກະຊ້ອນປາຊ້ອນກຸ້ງ ກຸ້ງກະຫຼາຍເລີຍທຸກຄົນ ຫອຍກະຫຼາຍເຂດນີ້ພີ່ນ້ອງ ຍອດຫຼາຍເລີຍທຳມະຊາດ.